ສະບາຍດີທຸກຄົນ, ມື້ນີ້ປູເປ້ສະເຕຊັນຈະພາທຸກຄົນມາເພີ່ມນ້ຳໜັກເນາະ, ເພາະວ່າປູເປ້ໄປເຫັນກະທູ້ນໜຶ່ງທີ່ວ່າ ຜູ້ຍິງຕຸ້ຍໆກັບອວບນະ ເປັນຄົນທີ່ມີຄວາມງາມທີ່ແນມແລ້ວບໍ່ເບື່ອ. ນີ້ເດີ ນີ້ຄືຂໍ້ດີຂອງຜູ້ຍິງຕຸ້ຍເນາະ, ກິນຕໍ່ໄປທຸກຄົນ ເຂັ້ມແຂງ ດູແລຄົນອື່ນໄດ້ ເປັນຕົວຂອງຕົວເອງ. ດຽວເຮົາມາເບິ່ງກັນວ່າ ປູເປ້ເປັນຄົນທີ່ມັກກາຕູນພວກນີ້ແຮງໆເລີຍ, ກາຕູນເລື່ອງໂປດ. ເຮົາຈະມາເປັນສາວອວບກັນ ເພາະວ່າຜູ້ຍິງອວບຄືຜູ້ຍິງທີ່ງາມເນາະ. ເຮົາຄວນຈະມີຄວາມສຸກກັບຊີວິດຕົວເອງ. ດຽວກິນເຄ້ກແລ້ວເອື້ອຍພາໄປອາບນ້ຳເດີ, ຊັອກໂກແລັດເປື້ອນໝົດເລີຍ. ຕອນນີ້ປູເປ້ເລີ່ມອາບແລ້ວ. ເຮົາຄວນຈະຕຸ້ຍແບບສຸຂະພາບດີ, ບໍ່ແມ່ນຕຸ້ຍພ້ອມເບົາຫວານ ແລະ ໂລກຄວາມດັນເດີ. ເຮົາຄວນຈະແບບກິນອາຫານທີ່ມີປະໂຫຍດ ແລ້ວກະອອກກຳລັງກາຍ. ບໍ່ຄວນມາເພີ່ມນ້ຳໜັກໂດຍວິທີການກິນຂະໜົມຫວານຫຼາຍໆ. ແຕ່ວ່າຂະໜົມເນາະ ຖ້າໃຜຕິດກະອາດຈະທິດໜຶ່ງກິນເທື່ອໜຶ່ງ ຫຼື ສອງເທື່ອ. ຖ້າໃຜຢາກມາເຈີປູເປ້ອີກ ຢ່າລືມກົດໄລກົດແຊວິດີໂອນີ້ ແລ້ວກົດຕິດຕາມເພຈປູເປ້ສະເຕຊັນແດ່ເດີ. ທຸກຄົນຈ໋າ ຄອມເມັນມາໃຕ້ຄອມເມັນແດ່ວ່າ ຄລິບຕໍ່ໄປຢາກໃຫ້ປູເປ້ເຮັດຫຍັງໃຫ້ເບິ່ງເນາະ. ມື້ນີ້ຕ້ອງບາຍບາຍ.